ສະບາຍດີເພື່ອນໆ, ສຳລັບມື້ນີ້ຂ້າພະເຈົ້າກະຢາກນຳສະເໜີວິທີການກາເບ້ຍຜັກ. ສຳລັບຜັກທີ່ເຮົາເອົາມາກ້າມື້ນີ້ກະເປັນຜັກກາດຊອມ ຜ່ານການບົ່ມໄວ້ໜຶ່ງຄືນເນາະ ແລະແກ່ນກໍຈະອອກງອກ ໂພດທີ່ເປັນຕຸ່ມອອກມາໜ້ອຍໜຶ່ງເນາະ. ຫຼັງຈາກນັ້ນພວກເຮົາກໍມາໃສ່ຖາດເພາະ. ສຳລັບຖາດເພາະນີ້ ຂ້າພະເຈົ້າກໍໄດ້ໃສ່ສ່ວນປະສົມດ້ວຍມູນຂີ້ກະເດືອນເນາະ. ໃນນີ້ກໍຈະມີຝຸ່ນໝາກພ້າວເນາະ ຕາມສູດດິນເພາະຕົ້ນຕາເວັນອ່ອນຂອງຂ້າພະເຈົ້າເອງເນາະ ແລ້ວກໍໄດ້ນຳເອົາມູນຂີ້ກະເດືອນມາປະສົມເພີ່ມອີກເນາະ ໃນອັດຕາສ່ວນ ໃນໄລຍະຜ່ານມາ ຂ້າພະເຈົ້າກໍເຄີຍໄດ້ນຳສະເໜີ, ຫາກວ່າທ່ານສົນໃຈກໍທັກມາຖາມໄດ້ເດີເນາະ. ມື້ນີ້ກໍຊິໄດ້ນຳເອົາເມັດທີ່ເຮົາບົ່ມກ້າໄວ້ໄດ້ໜຶ່ງຄືນ ມາຢອດເມັດລົງຫຼຸມເພາະກ້ານີ້ເນາະ ແລ້ວກໍໃນອັນດັບຕໍ່ໄປ ບັນດາທ່ານກໍຊິໄດ້ຕິດຕາມເບິ່ງວ່າ ແກ່ນທີ່ເຮົາເພາະກ້ານີ້ຈະເລີ່ມເຕີບໂຕໃນລັກສະນະຄືແນວໃດເນາະ. ພວກເຮົາມາຕິດຕາມນຳກັນເບິ່ງເດີ.